ເອົາເນາະພີ່ນ້ອງ, ມື້ນີ້ກະທາງບ່າວນ້ອຍກໍມາອັບເດດເລື່ອງລາວຂອງນ້ອງລິນດາ ນ້ອງກັນຍາອີກຕາມເກົ່າຕາມເຄີຍເນາະ. ກໍຄືມື້ຄືນນີ້ທາງນ້ອງກັນຍາເພິ່ນກະບອກທາງບ່າວນ້ອຍວ່າຝັນເຫັນເນາະ, ກໍບໍ່ຮູ້ວ່າເປັນຫຍັງທາງນ້ອງເພິ່ນຝັນເຫັນບ່າວນ້ອຍ. ປົກກະຕິເພິ່ນຊິຝັນເຫັນພໍ່ກັບແມ່ເພິ່ນເນາະພີ່ນ້ອງເນາະ, ແຕ່ວ່າມື້ຄືນນີ້ເພິ່ນຝັນເຫັນບ່າວນ້ອຍ. ດຽວກໍຊິໄປສອບຖາມເລື່ອງລາວລາຍລະອຽດກັບນ້ອງເພິ່ນເລີຍເນາະ, ເປັນຫຍັງ ສາເຫດຫຍັງຈັ່ງຝັນເຫັນພີ່ນ້ອງເອີຍເນາະ. ແລ້ວກະເລື່ອງຕໍ່ມາກະເລື່ອງນ້ອງລິນດາເພິ່ນເນາະພີ່ນ້ອງ, ເພິ່ນກະເຫຼືອມູນມັງສັງຂະຍາຊິ້ນສຸດທ້າຍເນາະ, ກໍຄືໂທລະສັບພໍ່ເພິ່ນຊື້ໃຫ້ຊ່ວງແລກໆ ພີ່ນ້ອງເນາະ ກ່ອນເສຍຊີວິດພີ່ນ້ອງເອີຍ. ແລະ ຫຼັງຈາກນັ້ນບ່າວນ້ອຍກໍໄດ້ຖາມວ່າ ມີຫຍັງແດ່ໃນໂທລະສັບເພິ່ນ, ມີຮູບພໍ່ ແລ້ວກໍມີເບີໂທລະສັບ ກໍຍັງບໍ່ໄດ້ລຶບເພິ່ນວ່າເນາະ. ຫຼັງຈາກນັ້ນກໍທາງນ້ອງລິນດາເພິ່ນກະນ້ຳຕາຕົກໃນພີ່ນ້ອງ, ບ່າວນ້ອຍກໍເລີຍສະຫງົບສະຖານະການນັ້ນເນາະ, ເຮັດໃຫ້ທາງນ້ອງເພິ່ນໃຫ້ມີຄວາມເບີກບານມ່ວນຊື່ນພີ່ນ້ອງ. ບ່າວນ້ອຍກໍພະຍາຍາມຕັດບັນຫານີ້ອອກ, ເຮັດຈັ່ງໃດເນາະຈັ່ງຊິໃຫ້ທາງນ້ອງໆເພິ່ນຍິ້ມເພິ່ນຫົວໄດ້ ຫົວເລາະໄດ້ພີ່ນ້ອງເນາະ. ບ່າວນ້ອຍກະນີ້ແຫຼະ ບ່າວນ້ອຍກະບັນເທົາຈິດໃຈທາງນ້ອງໆເພິ່ນເນາະ, ກໍບໍ່ຢາກໃຫ້ມີຄວາມໂສກຄວາມເສົ້າຫຼາຍພີ່ນ້ອງ. ສາເຫດທີ່ບ່າວນ້ອຍຫົວເລາະເຍາະເຍີ້ຍກັນ ກໍຄືແບບວ່າຢາກໃຫ້ທາງນ້ອງໆເພິ່ນມີຄວາມສຸກພີ່ນ້ອງເນາະ. ແຕ່ບ່າວນ້ອຍກໍສັງເກດແລ້ວເຫັນທາງນ້ອງລິນດາເພິ່ນນ້ຳຕາຕົກໃນເນາະ, ສົງໄສຄິດຮອດພໍ່ແຮງພີ່ນ້ອງເອີຍ. ອັນເດ ພີ່ນ້ອງເພິ່ນເຊັດນ້ຳຕາເນາະ, ແຕ່ກະບ່າວນ້ອຍຕັດບັນຫາສະຫງົບສະຖານະການນີ້ອອກໄປເນາະ, ເຮັດໃຫ້ທາງນ້ອງໆເພິ່ນໃຫ້ມີຄວາມສຸກຫຼາຍໆ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ຈົມປັກກັບຄວາມອະດີດຫຼັງວ່າຊັ້ນຊະພີ່ນ້ອງເອີຍ. ຄັ້ງແລກເລີຍບ່າວນ້ອຍທີ່ເຫັນອັນມູນມັງສັງຂະຍາຊິ້ນສຸດທ້າຍຂອງພໍ່ເພິ່ນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ, ດຽວເຮົາມາຟັງເລື່ອງລາວຈາກນ້ອງໆກັນເລີຍມື້ນີ້ວ່າສະຖານະການຈະເປັນແນວໃດພີ່ນ້ອງເນາະ. ໂອເຄ ໄປຟັງເລື່ອງລາວກັນເລີຍພີ່ນ້ອງ. ເປັນໄດ້ນອນກັນມື້ຄືນນີ້ ຮະ? ກໍສະໜຸກ ນອນແບບນີ້. ເປັນໄດ້ ນອນໄປ ໄປແບບໃດ? ໄປນອນແບບນີ້ ລົງແຫຼະ. ແບບວ່າໄປກິ້ງບໍ່ ຫຼືວ່າແບບວ່າຂວ້າງ? ກິ້ງໄປກິ້ງມາ ກິ້ງໄປກິ້ງມາ. ໂດຍ ເປັນຫຍັງ ຝັນຫຍັງ? ຂ້ອຍອັນນອນຢູ່ນີ້ ລາວຝັນຢູ່ນີ້. ຂ້ອຍຝັນເຫັນເຈົ້າ. ເອົ້າ ແມ່ນນະ? ຝັນເຫັນນ້າບ່າວບໍ່? ໂດຍ. ເວົ້າອີ່ຫຼີ. ນ້າບ່າວເຮັດຫຍັງ? ຂ້ອຍຝັນເຫັນເຈົ້າພາຂ້ອຍໄປຊື້ນົມ. ໄປຊື້ນົມບໍ່? ໂດຍ. ໂອເຄ ດຽວເຮົາໄປຊື້ນົມກັນ. ນີ້ແຫຼະເນາະພີ່ນ້ອງ. ອໍ ໂຕ ຫຼັງຈາກຂຶ້ນມາແຕ່ຫານ້ອງໄກ່ທອງເພິ່ນ ບັດນີ້ມາຫາທາງນ້ອງກັນຍາ ນ້ອງລິນດາເພິ່ນ. ຝົນຕົກເພິ່ນເນາະ ຜູ້ສັງກະສີໂກກແກກໂກກແກກພີ່ນ້ອງເອີຍ. ທາງນ້ອງໆເພິ່ນ ສະບາຍດີ ສະບາຍດີເດັກໆ. ໂອ້ ສະບາຍດີ. ກິນພຽງອັນນະ? ກິນລີໂດ. ກິນລີໂດ. ສະບາຍດີນ້ອງນາງນ້ອຍແມ່ນບໍ່? ສະບາຍດີ. ໂອເຄ ໄປໄດ້ມື້ນີ້ພໍ່ແມ່ເຈົ້າຊິເຂົ້າມາບໍ່ ຫຼືບໍ່ໄດ້ເຂົ້າ? ຮະ? ເຂົ້າ. ເຂົ້າເນາະ. ຊຸມເຈົ້າມີໂທລະສັບ ເພິ່ນໂທມາຫາເຈົ້າຢູ່ບໍ່? ມີບໍ່ໂທລະສັບ? ມີ. ເພິ່ນໂທມາຢູ່ນະ? ບໍ່ມີເບີ. ບໍ່ມີເບີ. ອ່ະແລ້ວ ເປັນລູກເປັນພໍ່ກັນໄດ້ບໍ່ມີເບີ. ໂທລະສັບໃຜ? ໂທລະສັບໃຜ? ໃຊ້ໂທລະສັບ ເປັນໃດໂທລະສັບ? ເອົາເບິ່ງດູ ໃຜຊື້ໃຫ້ໂທລະສັບ? ພໍ່. ອໍ ພໍ່. ໂທລະສັບມັນຊັອດໜ້າຈໍ. ຊັອດໜ້າຈໍ. ເປີດດູ ເປີດດູ ເປັນໃດ? ມັນເປັນແບບນີ້. ຕືດ ນີ້ແບບນີ້ ໂອບໂປ ຊື້ແຕ່ດົນແລ້ວບໍ່? ໂດຍ ຊື້ແຕ່ດົນແລ້ວ. ນີ້ມັນແຕກນີ້. ພໍ່ແທ້ໆເຈົ້າຊື້ໃຫ້ແຕ່ກີ້ຫັ້ນບໍ່? ໂດຍ. ໂອ້ ລາວຍັງມີມູນມີມັງຂອງພໍ່ຢູ່ເດ້ນີ້ເນາະ. ໂດຍ. ມູນມັງອັນພໍ່ລາວແຕ່ກີ້ ຊື້ເທົ່າໃດອັນນີ້? ລ້ານຫົກ. ລ້ານຫົກ. ອໍ ຊ່ວງເຈົ້າຢູ່ກັບພໍ່ກັບແມ່ເຈົ້າຫະ? ໂດຍ. ເດ້ພີ່ນ້ອງເນາະ ປ້າ ບໍ່ມີເບີປ້າຊ້ຳ. ໂດຍ. ເອົາແລ້ວ ເອົາໄວ້ກັນ ເບີກັນໄວ້ກັນເດີ. ໂດຍ. ບາງທີເພິ່ນຢາກໂທມາຈັ່ງຊັ້ນຈັ່ງຊີ້. ເບີພໍ່ຂ້ອຍນີ້ກໍມີ. ອ້າວ ລິນດາບໍ່ໄດ້ລົບຖິ້ມ. ອ້າວ ບໍ່ໄດ້ລົບຖິ້ມເບີພໍ່ຂ້ອຍ. ມີເບີພໍ່ເຈົ້າຢູ່ໃນນີ້ກໍມີ. ໂດຍ. ຮູບລາວເດ້ຊະ ຮູບພໍ່ຮູບແມ່ເຈົ້າມີບໍ່? ມີ. ມີນະ. ໂດຍ ມີ. ນີ້ ໃສ່ເບິ່ງດູ ກໍບໍ່ເຄີຍເຫັນພໍ່ເຫັນແມ່ເພິ່ນຈັກເທື່ອ. ແມ່ຂ້ອຍບໍ່ມີນີ້ ນີ້ ໃນເຮືອນອັນນີ້ມີແມ່ຂ້ອຍ. ໃນໃສ ໃນໃສເບິ່ງດູ ໃຫ້ອ້າຍເບິ່ງດູ ບ່າວເບິ່ງກ່ອນ ມັນມືດເນາະ. ໂດຍ. ໃສ່ເບິ່ງ ເບິ່ງ ຢູ່ລຸ່ມ. ຢູ່ລຸ່ມເນາະ. ຮູບແມ່ເຖົ້າກໍມີຄືກັນ. ຮູບແມ່ເຖົ້າໃຫ້ ຮູບແມ່ເຖົ້າກໍມີ. ໃສ່ເບິ່ງ ເບິ່ງ ໄປເລີຍ ຕັ້ງເຟສຢູ່ໄດລະ. ດັບເຄື່ອງ ດັບເຄື່ອງເລີຍ. ອໍ ໂທລະສັບເບິດແບັດ ເງຍແບັດ. ມັນເບິດແບັດ. ມີ ວ່າຊິເບິ່ງໃກ້ຊິຮອດຫຍັງໜ້ອຍໜຶ່ງກະດັບເຄື່ອງ ດັບເຄື່ອງຊ້ຳເນາະ ເບິ່ງບໍ່ໄດ້. ມັນເປັນເພາະຫຍັງຄືດັບອັນນີ້ລູກ? ແບັດ 1% ດັບ ແບັດ 1% ໂດຍ ບໍ່ມີບ່ອນສາກບໍ່ນີ້? ບໍ່ມີບ່ອນສາກ ໂດຍ ກໍເລີຍແບບວ່າອັນດັບເຄື່ອງເນາະ. ໂດຍ ໃຊ້ເຄສມັນບໍ່ມີນະ ກອບແກບມັນບໍ່ມີບໍ່? ມັນຄືບໍ່ໃສ່ເຄສ ມັນຕົກແຕກໄດ໋ລູກ. ນີ້ໆ ເວລາມັນຕົກມັນຫຼຸດມື. ບໍ່ມີ ມີເຄສ ໄປໃສ່ເຄສ ມັນຂາດແລ້ວ ມັນຂາດແລ້ວ. ໂດຍ ອໍ ຢາກໄດ້ບໍ່ເຄສ? ຢາກໄດ້ບໍ່? ໂດຍ ຢາກໄດ້. ໂອເຄ ດຽວນະບ່າວຊື້ໃຫ້. ມີບໍ່ໃນຈຸດຊຸມນີ້? ມີ ມີເນາະ. ຂ້ອຍກໍຊື້ຢູ່ຈຸດຊຸມນີ້ແຫຼະໂທລະສັບ. ແຕ່ຈັກປີແລ້ວອັນນີ້ຮະ? ລາວຊື້ໃຫ້ ພໍ່ເຈົ້າຊື້ໃຫ້ ເພແລ້ວກໍ ເພແລ້ວກໍ ປີໜຶ່ງ ປີໜຶ່ງ ໂດຍ ປີໜຶ່ງ ປີໜຶ່ງ ເພແລ້ວກໍໄປສ້ອມອີກ ເພແລ້ວໄປສ້ອມ. ເປັນຫຍັງຄືເພ? ເພ ມັນເພເອງມັນ ຫຼືວ່າມັນຫຼຸດມື ຫຼືມັນຕົກແຕກບໍ່ ຫຼືໃດໆ? ມັນຕົກ ມັນຕົກເນາະ. ໂດຍ ໃສ່ໄດ້ປີໜຶ່ງ. ນີ້ກໍຕົກເນາະ. ຟິມມີຢູ່ບໍ່ນີ້? ໃສ່ຕິດຢູ່ບໍ່ຟິມມັນ? ຟິມ ໂອ້ຍ ນີ້ໆໆ ບໍ່ ມັນແຕກເລີຍ ນີ້ໆ ເຫັນບໍ່ນີ້? ໂດຍ ມັນແຕກແລ້ວ. ອໍ ບໍ່ໃສ່ຟິມມັນນັ້ນແຫຼະ ຕ້ອງໃສ່ຟິມໃສ່ເຄສມັນເດ້ນີ້. ຄືຂອງນ້າບ່າວນີ້ໃສ່ເຄສມັນຕົກມັນຈັ່ງບໍ່ແຕກ ຕິດຟິມພ້ອມ ປະມານນີ້. ໂອ້ ແບັດເບິດເນາະ. ໂດຍ ພໍ່ຊື້ໃຫ້. ໂອ້ ພໍ່ຊື້ໃຫ້ ພີ່ນ້ອງເອີຍເນາະ. ງົວອັນນີ້ດີດອກນະ. ລາວຫາເງິນຫຍັງຊື້ໃຫ້ເຈົ້ານີ້? ລາວໄປເຮັດຫຍັງ? ລາວໄປບວດ. ລາວໄປບວດ. ໂອ້ ແຕ່ກີ້ລາວບວດເປັນພະເນາະ. ໂດຍ ແຕ່ກີ້ລາວວ່າຊິສັ່ງຢູ່ລາວ ແຕ່ລາວວ່າຊື້ໃຫ້ຢູ່ຊົມກໍໄດ້. ອໍ ນີ້ແຫຼະ ບວດ ມູນພໍ່ລາວເນາະ. ຍັງເຫຼືອຍັງຄ້າງຢູ່. ແຕ່ວ່າຮູບພໍ່ຮູບແມ່ເຈົ້າກໍມີບໍ່ດຽວນີ້? ຮູບແມ່ບໍ່ມີ ມີແຕ່ຮູບພໍ່. ມີແຕ່ຮູບອັນນັ້ນແມ່ເຖົ້າ ແລ້ວກໍຮູບພໍ່ຂ້ອຍ. ເອົ້າ ເປັນຫຍັງຄືບໍ່ມີຮູບແມ່ເຈົ້າດຽວນີ້? ເພາະວ່າຕອນນັ້ນ ຕອນແມ່ເຂົາຍັງມີຊີວິດ ໂທລະສັບຕົວນີ້ມັນບໍ່ມີ. ອໍ ແລ້ວເພິ່ນເສຍແລ້ວບໍ່ ແລ້ວຫາກພໍ່ຈະຊື້ໃຫ້ໃໝ່ເນາະ. ໂດຍ ສະແດງວ່າແມ່ຫາເສຍກ່ອນແມ່ນບໍ່? ໂດຍ ພໍ່ເສຍນຳຫຼັງເນາະ. ແລ້ວກໍອ້າຍຕາດີຂ້ອຍນີ້ ມີແຕ່ຮູບພໍ່ ວ່າຊິເບິ່ງຮູບພໍ່ລາວເປັນຫຍັງ. ເອົາ ບໍ່ເປັນຫຍັງ ມື້ໜ້າກ່ອນ ຖ້າວ່າເພິ່ນໄດ້ແບັດກ່ອນ ໄປສາກແບັດກ່ອນເນາະ. ນີ້ໆ ຮູບແມ່ຂ້ອຍນີ້. ບໍ່ໄດ້ ຈັ່ງເຂົ້າໄປເບິ່ງເນາະ. ໂດຍ ດຽວໆ ອັນນີ້ກ່ອນຊິຊື້ກໍຕ້ອງເອົາໂທລະສັບໄປແທກກ່ອນເດ້ ຈັ່ງຊິຮູ້. ແລ້ວກໍບາງທີກໍຊິເຂົ້າໄປເບິ່ງອັນລຸ້ນມັນ ພີ່ນ້ອງ ຊິຊື້ມາໃຫ້ນ້ອງເພິ່ນ ຢ້ານມັນຕົກແຕກບາດໜ້າເນາະ. ມັນຈັກມັນເປັນຫຍັງ ເປີດມັນເປັນສີນັ້ນ. ມັນເດ້ ນີ້ໆ ເຈົ້າເຮັດຕົກນີ້ ແຊະ ນີ້ໆ ເຫັນບໍ່? ມັນເປັນນຳອັນນີ້ແຫຼະ. ໂດຍ ບັດນີ້ໜ້າຈໍມັນເຄື່ອນ ສີມັນກໍເປັນລາຍໄປເລີຍ ປະມານນີ້. ໂດຍ ເຮັດຫຍັງບໍ່ ເຮັດຫຍັງກໍບໍ່ຊັດ ເຮັດຫຍັງກໍບໍ່ຊັດ. ໂດຍ ແມ່ນນະ. ຕົກນີ້ ໄປສາກ ໄປສາກຢູ່ໃສບັດນີ້? ໄປຂໍສາກນຳນີ້ແຫຼະ. ອໍ ໄປຂໍສາກນຳເຮືອນອັນນີ້ເນາະ. ໃນນີ້ສາກເປັນສາກເປັນດາ ໃສ່ສາກ ສາກບໍ່ໄດ້ ໃສ່ສາກມັນເປັນອັນນັ້ນບໍ່? ແມ່ນບໍ່? ໃສ່ສາກ. ໂດຍ ນີ້ ນີ້ ຊື້ໃໝ່ເລີຍໆ ຊື້ໃໝ່ເລີຍ ໆ ຊື້ໃໝ່ສາກຫາຍ ສາກອັນນັ້ນ ແຕ່ກໍມີແຄ່ໂທລະສັບພໍ່ຂ້ອຍຕິກໍ ພໍ່ຂ້ອຍຂາຍ ພໍ່ຂ້ອຍຂາຍ ພໍ່ຂ້ອຍຂາຍອັນຊິປົວ ອໍ ປົວ ປົວ ປົວຕົວລາວເອງ ປົວພະຍາດລາວເອງ. ໂທລະສັບລາວ ຕອນນັ້ນລາວສິກອອກແລ້ວລາວໄປໄທ ໄປໄທແລ້ວຕອນນັ້ນລາວກໍມີໂທລະສັບ ຂອງໄອໂຟນ ລາວກໍຂາຍ 900,000. ແນ່ໆໆ ເອົາໄປໄວ້ ໄປໄວ້ ລາວຂາຍ 900,000 ລາວ ຂາຍ 900,000 ຂ້ອຍຊິປົວ ປົວ ຂາຍໂທລະສັບ ອັນນັ້ນ ໃຜຊິເອົາ ພໍ່ຂ້ອຍເອງເດ້. ລັກ ບໍ່ມີເງິນລະໄປຂາຍໂທລະສັບເນາະ ໂດຍ ປົວຕົວເອງ ປົວອັນພະຍາດລາວ ແລ້ວມີຄົນຊື້ບໍ່ບັດນີ້? ຂາຍມັນ ມີ 900,000 ຂາຍຕູ້ ໂທລະສັບຂອງໄທ ໃຜຊິບໍ່ຢາກໄດ້? ໂອ້ ວ່າງ່າຍກະລາວຊື້ເທົ່າໃດຊະ? ລາວຊື້ກໍ 3,000. ປາໂຕ 3,000 ເນາະ ໄປຂາຍ ລາວຊື້ໃໝ່ໆເດ້ເນາະ. ໂດຍ ຊື້ໃໝ່ໆເອງ ພີ່ນ້ອງເອີຍເນາະ. ມື້ນີ້ກິນເຂົ້າກັບຫຍັງມື້ນີ້? ຫຶ? ໄຂ່ໄກ່ ກິນໄຂ່ໄກ່ອີກແລ້ວ. ໂດຍ ເຈົ້າບໍ່ໄດ້ທອດຕິ? ກິນນ້ຳມັນບໍ່ໄດ້. ທອດ ນານ ເຫັນແລ້ວບໍ່? ລັກທອດ ຕອນນັ້ນກໍໄອອີກ ໄອບໍ່ຕອນກິນກໍໄດ້? ຂ້ອຍຢາກກິນແລ້ວ ຂ້ອຍເລຍ ໃສ່ ລາວວ່າໃສ່ນ້ຳມັນໜ້ອຍໜຶ່ງ. ອົດກິນແຮງແລ້ວ ຢາກແຮງນະ ເບິ່ງຢູ່ນະ. ໂອເຄ ກິນດຳເທື່ອ ກິນມີແຮງແລ້ວກໍພໍ ບາດນີ້ ບາດໜ້າກໍຕົ້ມເອົາ ແລ້ວຂົ້ວເອົາ ປະມານນີ້ເນາະ. ໂອ້ ມື້ນີ້ຄືໄດ້ເຄື່ອງໄດ້ຂອງຫຼາຍແທ້ມື້ນີ້. ວິນຫົວ. ອໍ ບໍ່ໄດ້ຊື້ເຄື່ອງຊື້ຂອງມານະ ຮະ? ເຫັນຄືຂອງເຕັມເລີຍນີ້. ອ້າຍພອນ. ໂອ້ ບ່າວພອນ. ໂດຍ ຊື້ຂະໜົມມາ ຫ້ວຍ ຜູ້ນີ້ແຮງກະ ແຮງຢາດີໄອຊ້ຳ ລະວັງເດີ ກິນຫຼາຍນັ້ນ. ໃຫ້ກິນຫຼາຍແຫຼະ ກິນຫຼາຍວ່າ ຫຼາຍຄືກັນ ກິນຫຼາຍກໍເຫົ່າກັນແລ້ວ ບັດຫຶມຫຶມຫຶມ ເຫົ່າກັນ ກິນແລ້ວກໍເຫົ່າກັນ. ເຫົ່າໄຄຊື່ໆໄຄຢູ່ ເຫົ່າແລ້ວບັດວ່າຕາດຳຕາແດງ. ຈະໄປຕາເວັນອອກນັ່ງ ກຸນກູໃຈ. ໄປໄດ້ ເຈົ້າບໍ່ຄິດຮອດພໍ່ຄິດຮອດແມ່ເຈົ້າບໍ່ ຢູ່ນາ? ຄິດຮອດ. ຄິດຮອດຢູ່. ອົດເອົາ ເຈົ້ານາຍກັບພໍ່ແມ່ເຈົ້າມາ. ໄປໄດ້ ໄດ້ນອນກັນມື້ຄືນນີ້ ຮະ? ກໍສະໜຸກກັນ. ນອນແບບນີ້. ໄປໄດ້ໃດ? ນອນໄປ. ໄປແບບໃດ? ໄປນອນແບບນີ້ ລົງແຫຼະ. ແບບວ່າໄປກິ້ງບໍ່ ຫຼືວ່າແບບວ່າຂວ້າງ? ກິ້ງໄປກິ້ງມາ. ກິ້ງໄປກິ້ງມາ. ໂດຍ. ເປັນຫຍັງ ຝັນຫຍັງ? ຂ້ອຍອັນນອນຢູ່ນີ້ ລາວຢູ່ນີ້. ຂ້ອຍຝັນເຫັນ ຂ້ອຍຝັນເຫັນເຈົ້າ. ເອົ້າ ແມ່ນນະ? ຝັນເຫັນນ້າບ່າວບໍ່? ໂດຍ. ເວົ້າອີ່ຫຼີ ນ້າບ່າວເຮັດຫຍັງ? ຂ້ອຍຝັນເຫັນເຈົ້າພາຂ້ອຍໄປຊື້ນົມ. ໄປຊື້ນົມບໍ່? ໂດຍ. ໂອເຄ ດຽວເຮົາໄປຊື້ນົມກັນ. ໂອ້ ຝັນອີ່ຫຼີບໍ່? ລາວກໍເວົ້າຢູ່ໃສ່ອ້າຍບ່າວເນາະ ບ່າວລາຫັ້ນ. ແມ່ນນະ? ໂດຍ ແມ່ນ. ລາວວ່າຝັນເຫັນຂ້ອຍ. ໂດຍ. ເອົາແລ້ວ ຄືຄັກແທ້ອັນນີ້. ໂອ້ ເມືອບໍ່? ເມືອຢູ່ນຳຂ້ອຍຊະ. ບໍ່. ເມືອຢູ່ນຳນ້າບ່າວ ເມືອຢູ່ນຳນ້ອງນາວິນ. ເພິ່ນຝັນເຫັນ ຫາກະຝັນມື້ຄືນນີ້ບໍ່? ໂດຍ. ເພິ່ນ ບໍ່ໄດ້ຝັນເຫັນແມ່ຂ້ອຍ. ຫາກບໍ່ໄດ້ຝັນເຫັນແມ່ເຈົ້າ ບໍ່ໄດ້ຝັນເຫັນຂ້ອຍແທນ. ໂທ້ ໂດຍ ຄັກແທ້ອັນນີ້. ນ້າບ່າວໄປໃສ? ເອົາ ເຈົ້າຝັນເຫັນນ້າບ່າວໄປໃສ? ໄຟ ໄປໃສ? ໄປໃສ? ພາຂ້ອຍໄປ ເຈົ້າພາຂ້ອຍໄປຊື້ນົມ. ວ່າເທົ່ານັ້ນບໍ່? ໂດຍ. ພາໄປຊື້ນົມ. ໂດຍ. ອໍ ຊິໄດ້ພາ ກ່ອງດຽວໜຶ່ງ. ບໍ່ ກ່ອງ ກ່ອງສ່ຳໃດ? ກ່ອງສ່ຳໃດ? ໂລໜຶ່ງ ກ່ອງໂລ. ເພິ່ນວ່າໂລໜຶ່ງ. ໂລໜຶ່ງ ໂອ້ ໂລໜຶ່ງ. ໂອ້ຍ ໂອ້ ໂລໜຶ່ງກະແພັກໜຶ່ງຫັ້ນແຫຼະ ແພັກໜຶ່ງກະປະມານໂລໜຶ່ງຫັ້ນແຫຼະ. ໂອເຄ ດຽວຈັດໃຫ້ແພັກໜຶ່ງ. ເຈົ້າຢາກຫຍັງລູກ? ເຈົ້າຢາກຫຍັງເຈົ້າ? ຢາກຫຍັງ? ຢາກຂະໜົມ. ຢາກຂະໜົມ. ຢາກຂະໜົມ ມີຂະໜົມນີ້ຢາກຂະໜົມ. ຂະໜົມແບບໃດ? ຢາກຂະໜົມ. ຢາກຂະໜົມແບບໃດ? ເພິ່ນບໍ່ເປັນຊິເວົ້າເດ້. ອໍ ບໍ່ເປັນເວົ້າເນາະ. ໂອເຄ ເຈົ້າເດ້ຊະ ຢາກໄດ້ຫຍັງ? ບໍ່ຮູ້. ບໍ່ຮູ້. ເອົາເປັນເຄສໂທລະສັບເອົາເນາະ ເຈົ້າເນາະ. ໂດຍ. ໂອເຄ. ດີໃຈຫຼາຍ. ດີໃຈຫຼາຍ. ໄດ້ ໄດ້. ໄດ້ນົມ ດີໃຈຫຼາຍ. ຍັງໄດ້ນົມ ໂອ້ຍ ດີໃຈ ຍັງໄດ້ນົມ. ຖືກກິນຫຍັງ ກະປູບໍ່? ໂດຍ. ແມ່ນອີ່ຫຼີ ກະປູ ຮຽບຮ້ອຍແລ້ວພີ່ນ້ອງ ກະປູນັອກແລ້ວ. ຄືນນີ້ຕາຍແລ້ວ. ຮະ? ຄືນນີ້ກໍ ອີຫຍັງວະ ກົກແກກ ກົກແກກ. ນອນບໍ່ຢາກຫຼັບປານໃດແຫຼະ. ບໍ່ແລ້ວກະປູບໍ່? ໂດຍ. ໃຄມັນບໍ່ໄປນອນນຳເນາະ ຄັນໄປນອນນຳໄປໜີບຫູເລີຍວ່າ ຮຽບຮ້ອຍເລີຍ ງາມບັກໃຫຍ່ຊ້ຳ ໄປໜີບຫູແຕ່ລະຄົນ. ເຈົ້າຝັນຫຍັງເຈົ້າ? ໝົດ ໝົດ ໝົດ. ເຈົ້າຝັນຫຍັງ ມື້ຄືນນີ້? ບໍ່ຈັກ. ບໍ່ຈັກ. ບໍ່ຈື່ເນາະ. ບໍ່ໄດ້ຝັນບໍ່? ບໍ່ໄດ້ຝັນ. ໂອເຄ ເຈົ້າຝັນຫຍັງເຈົ້າ? ບໍ່. ບໍ່ໄດ້ຝັນຫຍັງ ມີແຕ່ຜູ້ດຽວຢູ່ເນາະຝັນເນາະ. ນ້ອງໄກ່ທອງ ນ້ອງຟ້າເພິ່ນຝັນພີ່ນ້ອງ ຝັນວ່າບ່າວນ້ອຍພາໄປຊື້ນົມ. ນົມຫຍັງ? ແລັກຕາຊອຍ ນົມປ່ຽວ ນົມຈືດ ນົມຫຍັງ? ນົມງົວແດງ ງົວດຳ. ນົມແລັກຕາຊອຍ. ໂອເຄ. ໂອ້ຍ ໄປມັກນົມແລັກຕາຊອຍ. ນົມແລັກຕາຊອຍ. ພັດຂ້ອຍມັກນົມປ່ຽວ. ນົມປ່ຽວບໍ່? ໂດຍ. ໂອເຄ. ຂ້ອຍມັກນົມແລັກຕາຊອຍ. ນົມແລັກຕາຊອຍ. ໂດຍ. ເຈົ້າມັກນົມຫຍັງ? ບໍ່ຈັກ. ໂອເຄ. ບໍ່ຈັກ ມີແຕ່ຢາກ ມັກນົມຫຍັງ? ບໍ່ຮູ້ເດ້ ເພິ່ນກໍບໍ່ຮູ້. ໄດ້ຈັບໄດ້ຮູ້ແລ້ວ. ບໍ່ມີລົດໄຖພາເພິ່ນໄປເນາະ ຄັນລົດໃຫຍ່ກໍບໍ່ມີ. ເຮັດຈັ່ງໃດບັດນີ້ ຂີ່ເກີບໄປບໍ່? ຂີ່ເກີບໄປເນາະ. ຊິຂີ່ ຂີ່ເກີບໄປ. ສັ່ນໝາກກະລອກ ຈະຕ້ອງປອກລົດ ອອກ 11 ແມ່ກິນເອງ. ໂອ້ຍ ແມ່ກິນເອງບາດນີ້. ຕອນທ່ຽງຊິພາກັນເຮັດຫຍັງກິນ? ອັນນັ້ນຕົ້ມຜັກກໍແລ້ວກັນ. ຕົ້ມຜັກ? ບໍ່ເບື່ອບໍ່ຕົ້ມຜັກ? ຈັ່ງຊີ້ ນ້າບ່າວຊິເອົາໝາກຫຸ່ງມາ. ມື້ນີ້ນ້າບ່າວຊື້ຜັກທຽມ ໝາກພິກ ໝາກເລັ່ນ ຄືເຈົ້າເວົ້າມື້ວານນີ້ແຫຼະ ໝາກນາວ. ເອົາຊີ້ ໄປຕຳເຮືອນນ້ອງເນາະ ເຮືອນນ້ອງໄກ່ທອງເນາະ. ໂອເຄ ໄປຕຳສູ່ກັນກິນຢູ່ພຸ້ນແຫຼະ. ຢູ່ນີ້ມັນກະປ່ຽນບັນຍາກາດໃໝ່ວ່າຊັ້ນຊະ. ເຮົາເຮັດກິນຢູ່ນີ້ແລ້ວ ມື້ເພນເຮົາໄປເຮັດກິນຢູ່ພຸ້ນ. ບັດນີ້ກະເຮັດຫຍັງກິນແດ່? ຕຳມັນໃນແມ່ມເດີ. ຮະ? ຕຳມັນໃນແມ່ມເດີ. ຄືຫຍັງ? ກໍຮອນໃນແອມ ກໍຄືວ່າຕຳໃຫ້ແຊບໆ. ອໍ ອັນນັ້ນຊິ ໄປບອກພວກນັ້ນ ບໍ່ແມ່ນຂ້ອຍ. ມື້ນີ້ນ້າບ່າວຊິຈັດການເອງ. ມື້ນີ້ນ້າບ່າວຊິຕຳໃຫ້ກິນເອງເດີ. ໂອເຄ. ດຽວຊິຕຳໃຫ້ກິນເອງ. ບໍ່ໃສ່ເຜັດເດີ. ບໍ່ໃສ່ເຜັດເນາະ. ເອົາໝາກພິກຕາມອາຍຸ. ອາຍຸເຈົ້າເທົ່າໃດ? ອາຍຸເຈົ້າເທົ່າໃດ? 7 ປີກັບ 7 ໝາກ. ເຈົ້າເທົ່າໃດ? ຈັກປີ? ແປດ. ແປດ. ປະມານແປດນີ້ແຫຼະ. ພໍດີເປັນ 15 ໜ່ວຍແລ້ວ. ເຈົ້າເທົ່າໃດ? ຂ້ອຍ 7 ປີ. 12. ໂອ້ ພໍດີເປັນອັນ 30 ປາຍໜ່ວຍເດ້ນີ້. ພໍດີ 30 ໜ່ວຍເລີຍ. ຊິໃສ່ຈັ່ງໃດຊະ? ເອົາຕາມອາຍຸເດ້. ນີ້ໃສ່ແລ້ວນີ້. ໃສ່ສາມໜ່ວຍພໍບໍ່? ສີ່ໜ່ວຍ. ໂອເຄ ສີ່ໜ່ວຍ. 12 ໜ່ວຍ. 12 ໜ່ວຍ. ເອົາ ຈັດໄປມື້ ມາຫຍັງຫັ້ນນະ ປອກຫຍັງຫັ້ນນະ? ຮະ? ໃສ່ ອັນນີ້ຫະ ນີ້ ມັນຄືຫຍັງ? ໝາກຂາມ. ໂດຍ ໝາກຂາມ. ເອົາ ປອກເຮັດຫຍັງຄືປະໄວ້ແນວນັ້ນນະ? ຕອນກິນມື້ນັ້ນຫັ້ນເດ້ ເອົາໄວ້ໃສ່ອາຫານ ຈົນໝົດຫຼາຍ. ເກັບຖິ້ມນຳເດີລູກເດີ ມັນຫົກເດີ. ໂດຍ ເກັບໃສ່ກະສອບ ຄືຖົງຢອກຖົງຢາງແຖວຕະລຸ່ມຕະລ່າງນະ. ໂອ້ຍ ເກັບ ອັນຊິ ອະນາໄມເລີຍໄປ ອະນາໄມເລີຍ ໄປ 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 ດຽວ ເວົ້າແລ້ວກໍໄປ. ຫ້ອຍ ເວົ້າແລ້ວກໍໄປ ໄປແລ້ວກໍເວົ້າ. ນີ້ ໂອ້ຍ ມີແຕ່ມົດ. ຈ່ອຍ ຈ່ອຍ ເຫັນບໍ່ ຮູ້ຈັກບໍ່? ໂອ້ ມັນບໍ່ນີ້ຫະ? ໂດຍ ມັນມື້ວານນີ້ ເປັນໃດ ເບິ່ງ ບີບເບິ່ງດູ. ບໍ່ ບໍ່ແມ່ນ ອັນນີ້ຈີ່. ໂອ້ ກິນໄດ້ຢູ່ເດ້ນີ້ ກິນໄດ້ຢູ່ເຄິ່ງໜຶ່ງ ກິນໄດ້ຢູ່ເຄິ່ງ. ນີ້ເກັບໃສ່ກະສອບນີ້ລູກ ນີ້ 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 ເອົາກະສອບນີ້ແຫຼະ ເກັບໃສ່ໂລດ. ບໍ່ຕ້ອງ ເອົາໄປຖິ້ມໃສ່ກະສອບເລີຍບໍ່? ເກັບ ປາຊິບໍ່ຫາຍບໍ່? ບໍ່ເປັນຫຍັງ ດຽວກະສອບຫາໃໝ່. ໂອ້ ໝົດເລີຍ ໝົດເລີຍ. ກວາດຖິ້ມເດີ. ກວາດຖິ້ມເລີຍ. ເອົາອັນນັ້ນ ເອົາໄມ້ກວາດມາ. ເອົາ ອະນາໄມ ອະນາໄມ ກວາດມຸດລົງ. ກວາດໄປ ໄປຊິ. ໂອ້ ລະວັງແປ້ງນົວຕົກ ເອົາແປ້ງນົວ. ໂອ້ຍ ແປ້ງນົວຕົກແຮ່ງໄດ້ກິນຫຼາຍແຫຼະ. ນັ້ນ ໂອເຄ ກວາດມຸດອອກ. ໄປແລ້ວ ໄປແລ້ວ ໝົດຫຼາຍຫະ. ໂອ້ຍ ໝົດຫຼາຍ ຫຼາຍ ໝົດຫຼາຍ ໝົດຫຼາຍ. ເອົາແມ່ ໄປຕຳ. ໂອ້ຍ ແມ່ນກໍກວາດເອົາລົງຕົວະ ມາໜ້ອຍ. ໂອ້ຍ ນີ້ນະ ໄປບຸນເຮີຍໂລ. ມົດຫຍັງຫະ? ມົດດຳບໍ່? ມົດດຳບໍ່? ມົດອັນນັ້ນ ມົດດຳ. ເອົາໄປ ເອົາ ບໍ່ເຄີຍເຫັນໃຜກວາດ. ເອົາໄປ. ອະນາໄມໃໝ່ ອະນາໄມໃໝ່ມັນກໍບໍ່ຂຶ້ນແລ້ວ. ໂອເຄ ຍັງຫຼາຍກະປ໋ອງນີ້ ເງິນເຍອະ ຊັກເຈົ້າກະຢາກ. ປ໋ອງດີໂດເອົາໄວ້ດັງໄຟເດີ. ໂດຍ ເກັບໄວ້ນະ ເອົາໄວ້ດັງໄຟນີ້ແຫຼະ ບໍ່ໄດ້ຖິ້ມນະ. ແມ່ນໆ ມີປະໂຫຍດຫຼາຍ. ນ້ອຍເອົາໄວ້ດັງໄຟກໍໄດ້ເດີ. ຖິ້ມໃສ່ຂະຫຍະຫັ້ນແຫຼະ. ອັນນີ້ເກັບຖິ້ມ ອັນນີ້ກາບມັນ. ຖິ້ມ ເກັບຖິ້ມ ເກັບຖິ້ມ. ອາໂຕໜຶ່ງກັບອາທິດ. ຂະຫຍະເກັບໃສ່ຖົງຢາງ ເກັບໃສ່ກະເປົາໄວ້ ແລ້ວກໍໄປຖອກໄວ້ຢູ່ບ່ອນຈູດໄຟຫັ້ນ. ເກັບ ລົງໄປຫາເກັບຂະຫຍະພີ່ນ້ອງເອີຍ ບາດນີ້ ເກັບຖົງຢາງ ເກັບຂະຫຍະກະຕຸກ ຖົງຢາງ ເກັບມາຖິ້ມໄວ້ລູກ. ສະອາດ ເກັບຊອງຫອກຊອງຢານີ້. ຂ້ອຍຖິ້ມ ຂ້ອຍຖິ້ມອັນນີ້ນີ້ ຖິ້ມນີ້ ອັນນັ້ນຄົນເກັບກິນ. ນີ້ ຂະໜົມ ນີ້ ນີ້ ກິນອັນນີ້. ເກັບກິນ ເກັບຖິ້ມ ເກັບຖິ້ມ. ຍັງໜ້ອຍໜຶ່ງ ພໍດີເຂົາກິນ. ໃຜກິນ? ອັນນັ້ນ ຄົນອັນນັ້ນເຂົາກິນ ກິນ. ນີ້ ນີ້ ຊອງຫອກຊອງຢານີ້ ຂະໜົມ ກິນຂະໜົມແລ້ວເກັບໃສ່ຖົງໄວ້. ນີ້ ດຶກຖິ້ມນຳອັນນີ້. ຊຸມເຈົ້າກິນຫຍັງຄືກັນເດີ ກິນໝີ່ຫ້າມຖິ້ມລົງຕາລ່າງ. ໂດຍ ຖິ້ມໃສ່ຖົງຢາງ ໃສ່ຖົງຢາງ ຫຼືວ່າກະສອບກໍໄດ້. ໂດຍ ໃສ່ກະສອບໄວ້ປະມານນີ້ ພີ່ນ້ອງເອີຍເນາະ. ຖົງຢາງໄດ້ລະ. ໃສ່ຖົງຢາງໄວ້. ເຕະສະກອດເຫຼັກຕົກ ເອົາຂຶ້ນໄວ້ລູກ ຂຶ້ນໄວ້. ເອົາໃຫ້ມັນຫວິດເດ້ ເຫຍື້ອອັນນີ້ຕົກອີກເດ້. ໄວ້ນີ້ເນາະ ພີ້ໆ ເອົາໄວ້ພີ້ ນີ້ ນີ້ກໍຕົກ. ປອງປານະເດ້ ເກັບໄວ້ ເກັບໄວ້. ກອງແກ້ວ ກອງແກ້ວ ຢຽບນີ້ ຜູ້ໃດບໍ່ມັກໃສ່ເກີບ ເດັກນ້ອຍບໍ່ມັກໃສ່ເກີບນະ ໂອ້ ຢຽບອັນຕະລາຍເດ້. ມາກັດ. ອ່ະ ໂອເຄ ບາດນີ້ພັກຜ່ອນໄດ້ ບາດນີ້ ທາງນ້າບ່າວກໍຊິກັບກ່ອນບາດນີ້. ອ່ະ ພີ່ນ້ອງເນາະ ກະນີ້ແຫຼະ ເຂົ້າມາຢ້ຽມມາຢາມທາງນ້ອງໆເພິ່ນ ມານີ້ແຫຼະ ເຫັນທາງນ້ອງໆເພິ່ນມີຄວາມສຸກນະພີ່ນ້ອງເນາະ. ທາງບ່າວນ້ອຍກະ ໂອ້ ພີ່ນ້ອງ ມີຄວາມສຸກໄປນຳພີ່ນ້ອງເນາະ. ນ້ອງກັນຍາເພິ່ນວ່າຝັນເຫັນທາງບ່າວນ້ອຍພີ່ນ້ອງເນາະ ຝັນເຫັນອັນ ພາໄປຊື້ນົມວ່າຊັ້ນ. ໂອ້ຍ ເພິ່ນວ່າ ຢາກກິນນົມເພິ່ນວ່າເນາະ. ດຽວບ່າວນ້ອຍເຂົາຊິເຂົ້າພາໄປຊື້ເຄສມາໃຫ້ນ້ອງລິນດາແດ່ເນາະພີ່ນ້ອງ. ເຄສໂທລະສັບ ຢ່າມັນຕົກ ຕົກແຕກຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ແລ້ວກໍນ້ອງນາງນ້ອຍເພິ່ນ ກະຊື້ຂະໜົມໃຫ້ເພິ່ນວ່າຊັ້ນຊະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.